ທັກທາຍສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ ທາງຊ່ອງຢູທູບຄອມมี่ລູກຊາວນາ. ພໍ້ກັນໃນຄລິບນີ້ ແມ່ຄອມກະຊິໄປສົ່ງໝາກແຕງໃຫ້ພໍ່ໃຫຍ່ຄຳມ່ວນເນາະ ແລະກະໃຫ້ທາງແມ່ເຈມກັບປ້າຖຳນຳ ແລະກະຊິລົງໄປໃຫ້ຫຼາສາວເວີຍເນາະ. ສ່ວນຂອງຫຼາສາວເວີຍນະແມ່ນແມ່ຄອມ ສ່ວນຂອງຫຼາສາວເວີຍນັ້ນກັບຂອງແມ່ເຈມ ຂອງປ້າຖຳນີ້ແມ່ນແມ່ຄອມແຍກເອົາຂອງແມ່ຄອມເນາະ ທີ່ເອື້ອຍເພິ່ນໃຫ້ແມ່ຄອມນະຫ້າຖົງເນາະ ແມ່ຄອມກະໄປປັນເອື້ອຍປັນນ້ອງຜູ້ລະຖົງ. ມົດແດງໄພ ອັນດັບແລກກະມາຮອດເຮືອນປ້າຖຳກ່ອນເນາະ ທາງຜ່ານກະເລີຍແວ່ລົງໃຫ້ເລີຍ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະຈັກຕອກ ໝາກແຕງໃຫ້ແມ່ເຈມຖົງໜຶ່ງເດີ. ຂອບອົກຂອບໃຈເດີ ທັງມືກ້ອງ ແລະ ທັງຜູ້ ເອື້ອຍນ້ຳທິບກັບອ້າຍລູ ຊິແຈກໝາກແຕງ ຊິມາໃຫ້ໝາກແຕງ ແບ່ງປັນ ແບ່ງປັນ ເວົ້າກະບໍ່ເປັນ. ໂອເຄ ຂອບໃຈຫຼາຍໆ ໃຫ້ຢູ່ດີມີແຮງເດີ ບຸນຄຸ້ມຍາມສູ່ເດີ. ສາທຸ ເວົ້າກະບໍ່ເປັນດອກພີ່ນ້ອງເອີຍ. ຂອບໃຈ ຂອບໃຈ. ອອກບໍ່ໄດ້ນີ້ ສະບາຍດີລະສາວ. ສະບາຍດີ. ໝາກແຕງ ໝາກແຕງ ເອື້ອຍນ້ຳທິບກັບອ້າຍລູຈາກ USA. ສາທຸເດີ ຂໍອວຍໄຊໃຫ້ພອນເດີ ໃຫ້ມີໂຊກມີໄຊເດີ ເຮັງໆປັງໆເດີ ຢູ່ດີມີແຮງເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ແຕ່ນີ້ຕໍ່ໄປຂໍໃຫ້ລ່ຳໃຫ້ລວຍ ຜູ້ເປັນສະພານບຸນໃຫ້ກະໃຫ້ຢູ່ດີມີແຮງຄືກັນ ສາທຸ ໄດ້ຮັບກິນໝາກແຕງນີ້ເດີ ຂອບມົກຂອບໃຈເດີ. ເຖິງແລ້ວເດີ. ຂອບໃຈ ຂອບໃຈ ໃຫ້ຢູ່ດີມີແຮງ ສາທຸ ແລ້ວ ໃຫ້ເຮັງໆປັງໆແຫຼະ. ແລ້ວ ແລ້ວກຽມວຽກນະ? ແລ້ວແລ້ວໄດ໋. ກະບໍ່ແລ້ວແຫຼະ ກະຍັງແຕ່ວ່າກຽມໃສ່ກັນກັບຢູ່ໃນວັດຫັ້ນແຫຼະ ແຕ່ວ່າ ບໍ່ ວຽກແມ່ຍິງເຮົານັ້ນແຫຼະ ແຕ່ວ່າກວາກຜາຍກວາກຫຍັງນະ ແລ້ວ ມັນແລ້ວນີ້ເລີຍ. ແລ້ວຍັງແຕ່ໂຕຊິລົງໄປກຽມໃສ່ຢູ່ວັດຢູ່ວາພຸ້ນແຫຼະ. ໃກ້ຊິຮອດມື້ພຸ້ນລະວະ? ເດືອນອອກໃໝ່ພຸ້ນແຫຼະວະ ເດືອນ 12 ອອກໃໝ່ພຸ້ນແຫຼະ ເບິດເດືອນນີ້ ຈັ່ງຕຽມ ບາດນີ້ກະຫາລົງໃສ່ເຂົ້າໃສ່ນ້ຳໃຫ້ມັນແຫຼະບາດນີ້. ໂອເຄ ໂອເຄ. ກະຕຽມຂຸ້ນຂ້ຽວເຂົ້າແລ້ວ ຢ້ານແຕ່ຝົນນີ້ແຫຼະມາພາ ພາລົງໝົດແລ້ວເດ້ ເຂົ້າກະໄດ້ ບໍ່ໄດ້ ສຸກໄວປານນັ້ນຕິ. ເບິ່ງໃນຂອງເຖົ້ານັ້ນຈົນ ນັ້ນໆໆ ລູກມັນອອກຈົນ ຂອງເຖົ້າໝາກບໍ່ນະ? ລູກມັນບໍ່ນະ? ລູກຫຼືຫຍ້ານະ? ແມ່ມັນກ່ອຍລົງຫັ້ນນະ. ຮອດເຮືອນພໍ່ໃຫຍ່ໝັ້ນແລ້ວເນາະ. ກ່ອນອື່ນກະຂອບບຸນຂອບຄຸນໄປທາງເອື້ອຍນ້ຳທິບ ແລະ ອ້າຍລູຈາກ USA ຫຼາຍໆເດີ ທີ່ຊື້ໝາກແຕງມາໃຫ້ຄອບຄົວແມ່ຄອມເປັນຜູ້ແບ່ງປັນເນາະ. ມີໝາກແຕງ 25 ຖົງ ເອື້ອຍເພິ່ນຊື້ມາວານນີ້ ໃຫ້ແມ່ຄອມນະຫ້າຖົງເນາະ ໃຫ້ພໍ່ໃຫຍ່ໝັ້ນນີ້ຫ້າ ແລ້ວກະໃຫ້ແມ່ນາງມີບຸນແດ່ ແລ້ວກະໃຫ້ຄູທີ່ສອນຢູ່ໂຮງຮຽນນາໂມງແດ່ເນາະ ໂຮງຮຽນ ມ.ປາຍນາໂມງຫັ້ນນະ. ແນ່ ໄຄແລ້ວມາບາດນີ້ ເຫັນນັ່ງຄອກໝອກແຄກແມກແນວນີ້ກະໄຄແລ້ວ. ມັນແຫ້ງໝົດແລ້ວ. ແຕ່ວ່າຄັນວ່າພໍ່ເຖົ້ານ້ອຍຢາກມາກິນເຫຼົ້ານຳ ນີ້ກໍໜັກໄຂ້ຂຶ້ນ. ເຖົ້ານ້ອຍນະກະໄດ້. ກໍເລີຍເຫຼົ້າໃຫ້ຂ້າເຊົາ. ໂອ້ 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 ເພິ່ນຢູ່ບ້ານຢູ່ເຮືອນເພິ່ນ. ເຈົ້າໄຂ້ບໍ່ມື້ນີ້ພໍ່ເຖົ້າ? ໄຂ້ກໍເຊົາແລ້ວ ໄຂ້ຈະຄືນ. ໂອ້ ກິນຢາຊາລາ 2 ເມັດ. ໄຂ້. ນີ້ລາວວ່າເອົາໄມ້ມາໃຫ້ຂ້ອຍແບກ ຂ້ອຍໜັກ. ໃຜເອົາໄມ້ມາໃຫ້ແບກ? ພໍ່ນ້ອຍ. ຄົນລະລຳລາວ. ໂຫ ທີ່ພວກເຂົາຈະໜັກກະໂຕ. ຂ້ອຍເລີຍເອົາລາວກິນກັບພໍ່ເຖົ້າຊູ ເມືອຢູ່ບ້ານຢູ່ເຮືອນເດີ. ບໍ່ໃຫ້ມາກອງມາຊູ ບໍ່ໃຫ້ມາໜັກກະໂຕ ຍ່າງບໍ່ໄດ້. ເລີຍຢາກໃຫ້ເຮົາກິນຊະ. ແຕ່ວ່າເປັນກິນ ມັນນັບໃຫ້ກ່ອນ. ໝາກແຕງຫ້າຖົງ. ເອື້ອຍກັບອ້າຍ ເອື້ອຍນ້ຳທິບກັບອ້າຍລູຫັ້ນແຫຼ້ວ. ເພິ່ນຊື້ມາໃຫ້ ມາໃຫ້ເຈົ້ານະຫ້າຖົງ. ຂໍໃຫ້ລູກຫຼານຢູ່ດີມີແຮງເດີ. ກໃຫ້ໝານ ໄປທາງໃດໃຫ້ມີໂຊກ ຄຳຄ້ຳຊູ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໂຊກລາບ ໃຫ້ຖືກເລກລອດຕະລີນຳໝູ່ຫຼາຍໆເດີ ໃຫ້ໝານເງິນໝານຄຳ ພໍໄດ້ກິນນຳໄປ ສາທຸ ພະລະໝັ້ນຍືນ ເປັນພັນລະສາ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ ເປັນພອນແກ້ວພອນທິບ 10 ປະການ ໃຫ້ສົ່ງໃຫ້ຮອດໃຫ້ເຖິງເອື້ອຍນ້ຳທິບກັບອ້າຍລູທາງ USA ເນາະ ສົ່ງໃຫ້ແລ້ວໝາກແຕງຫ້າຖົງ ໃຫ້ພໍ່ໃຫຍ່ໝັ້ນ ມາເຫັນນັ່ງຂອກໝອກແຂກແມກແນວນີ້ກໍໄຄແດ່ເດ້ເຮີ້ຍ ມາຊຸດກ່ອນນັ້ນຕິ ລົດນອນບໍ່ລຸກ ເອີ ມື້ນີ້ຍ່າງໄປກໍຄົນມາ ຍ່າງໄປນຳເພື່ອນ ຍ່າງໄປເຫັນຍ່າງມັນຊິເປັນລອຍ ໂອ້ ມັນຈະເປັນລອຍຜູກເຈັບໆ ນຳຂານຳແຂນ ໂອ້ ຍ່າງຈັກໜ້ອຍລົງໄປຍ່າງຕາລາງ ອອກໜຶ່ງນຳເດີນນັ້ນແຫຼະ ເມື່ອຍແລ້ວມັນຂຶ້ນມານອນ ແມ່ນແລ້ວ ຄັນບໍ່ຍ່າງແດ່ມັນຊິໄປບໍ່ໄດ້ ມັນຊິເປັນລອຍ ໂອ້ ອັນເຊົາແລ້ວບໍ່ບາດນະ ແຫ້ງຄັກແລ້ວບາດນີ້ ໂອ້ ສາທຸແລ້ວ ບໍ່ແລ້ວ ຍັງແຕ່ເປັນໄຂ້ສອງຄືນລຽນມື້ ເອີ ຈັບມາຄືນນີ້ແຫຼະ ຈັງວ່າມັນດີແລ້ວນີ້ນະ ບໍ່ແລ້ວ ອັນຫວ່າງໄຂ້ຊຸດກ່ອນນັ້ນ ໄປກິນຢາຢູ່ໃສຈັ່ງເຊົາ ຊຸດກ່ອນນະ ຊຸດເຮົາມານະ ໄປກິນຢາຢູ່ສະຫວັນ ຊຸດເອົາກ້ວຍມາໃຫ້ນະ ໄປສະຫວັນ ໄປສະຫວັນມາ ໄປປາກຊ່ອງສອງເທື່ອ ເອີ ແລ້ວກໍມາເຂົ້າສະໂລມອີກ ໂອ້ ສະມາປີສະມາພັນນະ ເກົ້າເອົາຂວັນນຳແດ່ ໄປສູດທາງໃດ ສູດເກົ້າເອົາຂວັນນະ ພໍ່ເຖົ້າ ໃຜເຮັດໃຫ້ ອາຈານໝໍຈູ ບ້ານນາບໍ່ ໂອ້ ມາເຮັດ ໂດຍ ໂດຍ ຕົວເອງນີ້ແຫຼະ ສູດຂວັນເອີ້ນບໍ່ ເອີ ສູດເອີ້ນຍາມມື້ແລງ ໂອ້ ແລ້ວກໍເພິ່ນບອກໃຫ້ມັນມາສູດໃຫ້ ສູດແລ້ວກໍໄຄແດ່ ເອີ ເອີ ຄັນບໍ່ສູດກໍຝັນໄປຢູ່ນຳຜູ້ນັ້ນ ຝັນໄປຢູ່ນຳຜູ້ນີ້ ວ່າແລ້ວມັນຢາກໄປໄວແທ້ບໍ່ ໄປຄວາມຕາຍນີ້ຢ້ານກໍບໍ່ແພ້ມັນດອກ ແມ່ນຫັ້ນແຫຼະ ມັນປະດັບເສື່ອມໄປເອງ ມັນເບິດໄປເອງມັນ ແມ່ນ ໃຜຊິຢ້ານກໍຢ້ານບໍ່ໄດ້ ຢ້ານກໍໜີບໍ່ຫວິດເນາະ ເຖິງຊິຢ້ານປານໃດກໍໜີບໍ່ຫວິດເນາະ ຊີວິດມັນກໍເບິດໄປເອງມັນ ຖ້າບໍ່ຮອດມື້ມັນກໍໃຊ້ກຳໄປ ແມ່ນຫັ້ນແຫຼ້ວ ແຕ່ວ່າຂ້ອຍຜ່າຕັດບໍ່ນັ້ນເດ້ ແຮງຈ່ອຍກວ່ານີ້ ເພາະວ່າມັນຊິເອົາບໍ່ໄດ້ພຸ້ນແຫຼະ ອັນນັ້ນທ້ອງນີ້ກໍສອດອອກມານຳໜອງ ໄຫຼອອກມາເໝັນ ໂອ້ ເໝັນອອກມາ ເຂົາວ່າຕາຍ ເຂົາວ່າ ເຂົາກໍມາເຮັດເກົ້າເອົາຂວັນ ໄປຫາໝໍນີ້ແຫຼະ ໂຮງໝໍນີ້ມາເບິ່ງ ເອີ ເອີ ເບິດຫຼາຍລ້ານເຕີບເດ້ ເຂົາກໍຄຸມເບິ່ງ ໄປຫົກເຈັດມື້ມັນກໍປົ່ງຊີ້ນຂຶ້ນມາ ໂອ້ ມັນກໍແດງໆຂຶ້ນມາ ມັນກໍເບິດນ້ຳໜອງໄກ ສັກຢາຈົນມີບ່ອນສັກ ມັນບໍ່ມີດິນ ມັນຈ່ອຍ ເນາະ ບໍ່ມີເນື້ອມີໜັງບໍ່ ບໍ່ຍາກ ເອງບອກເຂົາ ສູກໍດຶງໜັງກູຂຶ້ນ ສູກໍແຕກພວດ ເພາະເຂັມໃຫຍ່ເດີ ເຂັມນ້ອຍຢາບໍ່ແລ່ນ ເອີ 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 ເຂັມໃຫຍ່ແຕກພວດ ຄືຝຣັ່ງສັກ ຂ້ອຍຢູ່ເຄີຍກັບຝຣັ່ງເດ້ ໂດຍ ໃຫ້ມັນສັກໃຫ້ມັນແຮງໆ ອໍ ທາງເຂົາ ເຂົາກໍບີບໃສ່ ອໍ ລາຄາໄດ້ສີ່ພັນສີ່ນາງກໍໄດ້ ແລ້ວກໍຝຣັ່ງ ມັນຄືຄູ່ມື້ນີ້ ມັນກໍບໍ່ຮອດມື້ມັນ ແມ່ນຫັ້ນແຫຼະ ໂລກນີ້ເປັນຂອງເຮົາແຕ່ຍັງຫາຍໃຈ ແມ່ນ ຫັ້ນແຫຼະ ເສື່ອມໄປ ມັນກໍເປັນທາດແຫ່ງຂອງປູດ ເປັນທາດດິນທາດຫຍ້າໄປ ແມ່ນຫັ້ນແຫຼະ ສັງຂານວິນຍານນີ້ມັນຊິໄປໃສກໍບໍ່ດີ ກໍບໍ່ຈັກ ເຮົາບໍ່ຮູ້ ແລ້ວແຕ່ພະຍາກຳມັນຊິສົ່ງໄປ ຄັນທຳດີ ທຳບໍ່ດີເພິ່ນກໍສົ່ງໄປທາງບໍ່ດີ ແມ່ນໆ ໂອ້ ໃຫ້ຮັກສາສິນຫ້າ ສາທຸແລ້ວ ໄວ້ຂ້າສັດຕັດຊີວິດ ຄືຕັດຊີວິດຂອງເຮົາ ຕັດຊີວິດໄປລົງທຳບຸນຕັກບາດແດ່ ເພາະໃຫ້ມັນຫາຍບາບໄປນຳ ສາທຸ ມາລົງວັດທຳບຸນຕັກບາດໄປນຳ ລ້າງໄປນຳ ຊັ້ນ ຄັນວ່າບໍ່ລັກຂອງທ່ານກໍບໍ່ລັກໄປ ຄັນວ່າເປັນຊູ້ສູ່ເມຍທ່ານກໍບໍ່ໃຫ້ມັນເປັນ ໂດຍ ເປັນມັນກໍມີກຳ ໂດຍ ຄັນວ່າມຸສາວາດກໍບໍ່ໃຫ້ຕົວະ ເຫັນກໍວ່າເຫັນ ບໍ່ເຫັນກໍວ່າບໍ່ເຫັນ ໂດຍ ກິນເຫຼົ້າເມົາສຸລາ ມັນເປັນມຶນເມົາກໍບໍ່ໃຫ້ກິນ ຄັນມັນກົດ ກິນພໍເປັນຢາກໍໄດ້ ຮັກສາສິນ. ຫາກໍໃຫ້ແຕ່ສີ່ຖົງໜຶ່ງ ແຕ່ວ່າ ໂອ້ຍ ບໍ່ແລ້ວ ເຈົ້າລະວ່າຫາ ວ່າໃຫ້ຄົບແລ້ວໄດ໋. ເອົ້າ ໜຶ່ງ ສອງ ສາມ ສີ່ ຫ້າ ນີ້ເດ້. ສຳພໍ ສຳພໍມັນຄືເຫັນແຕ່ສີ່. ຜູ້ມາສົ່ງກໍຢູ່ດີມີແຮງ ໃຫ້ເລືອດສັ້ນໄວໆເດີ. ສາທຸແຫຼະ ໃຫ້ມີເງິນຫຼາຍ ສາທຸ ສົມພອນປາກພໍ່ເຖົ້າ. ສາທຸແຫຼະ ເທວະດາເປັນສຸກ ລຳດັບເປັນສຸກ ສາທຸ ໂຊກລາບໃຫ້ໄດ້ຕັ້ງແຕ່ຄວາມສຸກຄວາມຈະເລີນ ສາທຸ ທ້າຍສາມໂຕ ແກ້ເງິນເດືອນໄປນຳບາດນີ້ ສາທຸ. ຈາກໄປສົ່ງໝາກແຕງແລ້ວກໍກັບມາຮອດເຮືອນເທິງຊານເນາະທຸກຄົນ. ຖືວ່າໄປສົ່ງໝາກແຕງມື້ນີ້ກໍມີຢູ່ສອງສາມເຮືອນ. ສ່ວນຂອງແມ່ແຕງໂມນະ ແມ່ຄອມພາກເມືອແຕ່ມື້ຄືນນີ້ເນາະ ເພາະວ່າມື້ວານນີ້ໝາກແຕງມານະຄ່ຳເຕີບ ກໍເລີຍບໍ່ໄດ້ໄປສົ່ງ. ພໍດີອັນພໍ່ຂອງນາງມີບຸນນະ ເພິ່ນອອກມາຕັດຫຍ້າ ກໍເລີຍໃຫ້ເພິ່ນເອົາເມືອເລີຍ ມືດແລ້ວຈັ່ງໄດ້ເມືອວານນີ້. ແລະສ່ວນທີ່ເຫຼືອນີ້ກໍສະຫຼຸບແລ້ວກໍໄປສົ່ງຢູ່ສີ່ຫຼັງເຮືອນເນາະ. ມີທີ່ຖ່າຍຄລິບນະ ມີຢູ່ສີ່ຫຼັງເຮືອນເນາະ ມີເຮືອນອັນປ້າຖຳກັບແມ່ເຈມ ແລ້ວກໍເຮືອນນ້າສາວເວີຍ ເຮືອນພໍ່ເຖົ້າຄຳມ່ວນເນາະທຸກຄົນ ຫຼືວ່າພໍ່ເຖົ້າຄຳໝັ້ນນັ້ນເອງ. ກໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບ ແລະ ອ້າຍລູຈາກ USA ເດີພີ່ນ້ອງ ທີ່ຊື້ໝາກແຕງມາໃຫ້ແມ່ຄອມແບ່ງປັນແຈກຢາຍໃຫ້ກັບ ອັນນ່າ ຍາດຕິພີ່ນ້ອງໄດ້ຢູ່ໄດ້ກິນເນາະ. ສຳລັບແມ່ຄອມເອງນີ້ກໍໄດ້ຫ້າຖົງພຸ້ນລະພີ່ນ້ອງເອີຍ. ກໍຂອບບຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີເອື້ອຍກັບອ້າຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂາຍປະກັນໄພເຮັງໆ ລວຍໆ ໝານໆ ລູກຄ້າຫຼາຍໆເດີ. ແລະທີ່ຂາດບໍ່ໄດ້ກໍຄື ຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ. ແມ່ນຫຍັງລູກ? ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ກ່ອນເນາະ. ສະບາຍດີ.